ອະທິບາຍຄວາມໝາຍຄຳສຸພາສິດສອນໃຈ ເຄັ່ງຫຼາຍມັນຂາດ ຍານຫຼາຍມັນຂ້ອງ ມີຄວາມໝາຍເລິກເຊິ່ງ ແລະ ໃຫ້ບົດຮຽນທີ່ສຳຄັນ. ຄວາມໝາຍຕາມຕົວອັກສອນ. ເຄັ່ງຫຼາຍ ຕຶງຫຼາຍເກີນໄປ. ມັນຂາດ ອາດຈະຂາດ. ຍານຫຼາຍ ລົມຫຼາຍເກີນໄປ. ມັນຂ້ອງ ອາດຈະຕິດຂັດ. ຄວາມໝາຍຈະແຈ້ງ. ການເຮັດສິ່ງໃດສິ່ງໜຶ່ງ ບໍ່ວ່າຈະເຄັ່ງເກີນໄປ ຫຼື ຍານເກີນໄປ ລ້ວນແຕ່ນຳໄປສູ່ບັນຫາໄດ້. ຄວາມພໍດີພໍງາມແມ່ນສິ່ງສຳຄັນໃນການເຮັດທຸກສິ່ງ. ບົດຮຽນທີ່ໄດ້. ຄວາມສົມດຸນແມ່ນກະແຈສຳຄັນໃນຊີວິດ. ການຮູ້ຈັກປັບຕົວ ແລະ ຍືດຫຍຸ່ນເປັນທັກສະສຳຄັນ. ການນຳໃຊ້ໃນຊີວິດ. ໃນການເຮັດວຽກ, ບໍ່ຄວນເຄັ່ງຄັດເກີນໄປ ຫຼື ຜ່ອນປານເກີນໄປ, ໃຊ້ງານພະນັກງານໜັກເກີນໄປ ພະນັກງານລາອອກ. ຢ່ອນຍານເກີນໄປ ພະນັກງານຂີ້ຄ້ານ ແລະ ລັກນອນເວັນໄດ້, ປຽບດັ່ງສາຍກີຕາ ເມື່ອເຈົ້າເຄັ່ງມັນຫຼາຍ ສາຍມັນຈະຂາດ. ກົງກັນຂ້າມ ຖ້າສາຍມັນຍານເກີນໄປ ຫຼິ້ນກໍຈະບໍ່ມ່ວນ. ໃນຄວາມສຳພັນ, ຄວນຮັກສາຄວາມສົມດຸນລະຫວ່າງການໃຫ້ອິດສະຫຼະ ແລະ ການດູແລເອົາໃຈໃສ່ໃຫ້ຄວາມອົບອຸ່ນ. ຈູ້ຈີ້ເກີນໄປ ຄົນຮັກຮູ້ສຶກອຶດອັດ. ກົງກັນຂ້າມ ປ່ອຍປະລະເລີຍເກີນໄປ ຄວາມຮັກກໍຈືດຈາງໄດ້. ໃນການຮ່ຳຮຽນ, ບໍ່ຄວນບັງຄັບຕົນເອງຫຼາຍເກີນໄປ ຫຼື ປ່ອຍປະລະເລີຍເກີນໄປ. ບັງຄັບເກີນໄປ ຮຽນບໍ່ມີຄວາມສຸກ. ລະເລີຍເກີນໄປ ຮຽນບໍ່ໄດ້. ການປະຍຸກໃຊ້ໃນສັງຄົມ. ໃນການປົກຄອງ, ກົດລະບຽບກົດໝາຍ. ບໍ່ຄວນເຄັ່ງຄັດຫຼາຍເກີນໄປ ຫຼື ລ້າລົມຫຼາຍເກີນໄປ, ລະບຽບກົດໝາຍເຄັ່ງຄັດເກີນ ສາມາດມີຜົນກະທົບຕໍ່ການໃຊ້ຊີວິດຂອງປະຊາຊົນ. ຄວນປະເມີນຕີລາຄາກ່ອນປະກາດໃຊ້ ແລະ ຢ່າລະເລີຍເກີນໄປ. ບໍ່ປະຕິບັດ ແລະ ນຳໃຊ້, ກົດໝາຍກໍຈະບໍ່ມີອຳນາດ. ໃນເສດຖະກິດ, ຄວນມີການຄວບຄຸມທີ່ເໝາະສົມ, ບໍ່ແມ່ນປ່ອຍເສລີເກີນໄປ ຫຼື ຄວບຄຸມແໜ້ນເກີນໄປ. ເສລີເກີນໄປ ນັກລົງທຶນຕ່າງປະເທດສວຍໂອກາດ ຂົນເອົາຊັບໃນດິນສິນໃນນ້ຳໄປໝົດ. ໂດຍສະຫຼຸບ, ຄຳສຸພາສິດນີ້ສອນໃຫ້ເຮົາຮູ້ຈັກຫາຄວາມສົມດຸນໃນຊີວິດ, ຫຼີກລ່ຽງຄວາມລ້າລົມ ແລະ ພະຍາຍາມຮັກສາຄວາມພໍດີໃນທຸກສິ່ງທີ່ເຮັດ. ມັນເປັນຄຳແນະນຳທີ່ມີຄຸນຄ່າສຳລັບການດຳລົງຊີວິດຢ່າງມີຄວາມສຸກ ແລະ ປະສົບຜົນສຳເລັດ. ເງິນເຕັມພາ ບໍ່ທໍ່ພະຍາເຕັມປູມ. ເງິນເຕັມພາ ບໍ່ທໍ່ພະຍາເຕັມປູມ ມີຄວາມໝາຍເລິກເຊິ່ງ ແລະ ໃຫ້ບົດຮຽນທີ່ສຳຄັນ. ຄວາມໝາຍຕາມຕົວອັກສອນ. ເງິນເຕັມພາ ມີເງິນຫຼາຍ. ບໍ່ທໍ່ ບໍ່ເທົ່າກັບ. ພະຍາເຕັມປູມ ມີຄວາມຮູ້ຫຼາຍ. ຄວາມໝາຍຈະແຈ້ງ. ຄວາມຮັ່ງມີທາງວັດຖຸບໍ່ສາມາດທຽບເທົ່າກັບຄວາມຮູ້ ຫຼື ປັນຍາ. ຄວາມຮູ້ມີຄຸນຄ່າຫຼາຍກວ່າຊັບສິນເງິນຄຳ. ບົດຮຽນທີ່ໄດ້. ຄວນໃຫ້ຄວາມສຳຄັນກັບການສຶກສາ ແລະ ການພັດທະນາຕົນເອງ, ມີຄວາມຮູ້ສາມາດບໍລິຫານ ຈັດການເລື່ອງການເງິນທີ່ມີຢູ່ໄດ້. ຂາດຄວາມຮູ້ບໍລິຫານຈັດການບໍ່ຖືກຕ້ອງ ເງິນກໍອາດຈະໝົດໄປໄດ້. ຄວາມຮູ້ເປັນຊັບສິນທີ່ບໍ່ມີໃຜສາມາດລັກ ຫຼື ຂະໂມຍໄດ້, ສາມາດໃຊ້ມັນຫາເງິນໄດ້ໂດຍບໍ່ມີຂີດຈຳກັດ. ຍິ່ງຮູ້ຫຼາຍ ເງິນກໍຍິ່ງໄຫຼເຂົ້າມາ. ການລົງທຶນໃນການສຶກສາແມ່ນການລົງທຶນທີ່ຄຸ້ມຄ່າທີ່ສຸດ. ການນຳໃຊ້ໃນຊີວິດ. ສົ່ງເສີມການຮຽນຮູ້ຕະຫຼອດຊີວິດ. ໃຊ້ເງິນເພື່ອພັດທະນາຕົນເອງ ແລະ ເພີ່ມພູນຄວາມຮູ້. ບໍ່ຄວນປະເມີນຄ່າຂອງຄົນຈາກຊັບສິນທີ່ເຂົາມີ, ແຕ່ຄວນເບິ່ງທີ່ຄວາມຮູ້ ແລະ ຄວາມສາມາດ. ຄວາມສຳຄັນຕໍ່ສັງຄົມ. ສັງຄົມທີ່ໃຫ້ຄວາມສຳຄັນກັບການສຶກສາຈະພັດທະນາໄດ້ຢ່າງຍືນຍົງ. ການລົງທຶນໃນການສຶກສາຂອງປະຊາຊົນເປັນການລົງທຶນໃນອະນາຄົດຂອງປະເທດ, ໂດຍສະເພາະເດັກ. ເດັກໃນວັນນີ້ຄືຜູ້ສ້າງປະເທດໃນອະນາຄົດ. ຄວາມທ້າທາຍໃນປັດຈຸບັນ. ໃນຍຸກທີ່ຂໍ້ມູນຂ່າວສານຫຼັ່ງໄຫຼ, ການຮູ້ຈັກເລືອກ ແລະ ວິເຄາະຂໍ້ມູນເປັນທັກສະສຳຄັນ. ຖ້າບໍ່ມີຄວາມຮູ້, ການເສບຂ່າວສານ ແລະ ຂໍ້ມູນກໍຈະຜິດພາດ. ໃນຍຸກເທັກໂນໂລຢີກ້າວໄກ, ອາດເປັນຜູ້ຖືກຫຼອກຈາກແກ້ງຄໍເຊັນເຕີໄດ້ ແລະ ເງິນທີ່ມີກໍຈະຫາຍໄປໝົດໄດ້. ການຮຽນຮູ້ບໍ່ໄດ້ຈຳກັດແຕ່ໃນຫ້ອງຮຽນ, ແຕ່ເຈົ້າສາມາດຮຽນຮູ້ໄດ້ທຸກທີ່ ແລະ ທຸກເວລາ. ສະຫຼຸບ, ຄຳສຸພາສິດນີ້ເນັ້ນໃຫ້ເຫັນຄຸນຄ່າຂອງຄວາມຮູ້ ແລະ ການສຶກສາ. ມັນສອນໃຫ້ເຮົາເຫັນວ່າ ການພັດທະນາຕົນເອງທາງດ້ານປັນຍາເປັນສິ່ງທີ່ມີຄ່າຫຼາຍກວ່າການສະສົມຊັບສິນເງິນຄຳ. ຄວາມຮູ້ສາມາດນຳໄປສູ່ຄວາມສຳເລັດໃນຊີວິດ ແລະ ການພັດທະນາສັງຄົມທີ່ຍືນຍົງ.